ໄຂ່ສີ່ໜ່ວຍ ແລ້ວເຮົາກໍຊິປຸງໃສ່ແຕ່ຂະໜໍ່ ເກືອ ຜົງຊູລົດ ແລ້ວກໍໃສ່ປາແດກລົງໄປ ເພາະວ່າເຮົາຊິເຮັດເປັນທາປາແດກເລີຍເດ້. ແຕ່ວ່າຍັງຖ້າເຂົ້າໜຽວໜຶ້ງຢູ່ ຍັງບໍ່ສຸກ. ໜຶ້ງເຂົ້າໜຽວສຸກແລ້ວ ເຮົາກໍຊິມາປັ້ນເປັນກ້ອນ ທາເກືອ. ຢູ່ນອກດັງໄຟໄວ້ແລ້ວ ວ່າເຮົາຈະປີ້ງເຂົ້າຈີ່ທາປາແດກ ທາໄຂ່ເຮົາ. ໂອເຄ ເຮົາໄດ້ໜຶ້ງເຂົ້າໜຽວສຸກແລ້ວ ເຮົາຊິມາປັ້ນຕາມທີ່ເຮົາມັກ ກ້ອນສ່ຳໃດ. ໄຂ່ກໍຕຽມແລ້ວ ໄປຫາກ້ານໝາກກ້ວຍມາກ່ອນ ແລ້ວກໍຊິທາເກືອ ປັ້ນແລ້ວກໍທາເກືອ. ປັ້ນເນາະ ມັກເປັນກ້ອນບໍ່ໄດ້ກໍປັ້ນເອົາ ຊິຫຼ່ຽມຊິກົມຊິແປໄດ້ກໍປັ້ນເອົາ ແລ້ວກໍໂຮຍເກືອ ເອືອບເກືອ ໄປປີ້ງບາດນີ້. ແລ້ວເຮົາກໍຍ່າງເຕົາຖ່ານເຮົາໄດ້ເລີຍ ຍ່າງແລ້ວກໍພິກ ພິກແລ້ວເຮົາກໍຈະທາໄຂ່ ທາໄຂ່ເຮົາເທື່ອລະດ້ານໄປ ຈາກບາງໆໄປໜາໆແລ້ວເນາະ ເອົາຊ່ຳຈົນພໍໃຈພຸ້ນແຫຼະ. ເນາະ ຫຼັງຈາກເຮົາທາເທື່ອລະຂ້າງ ເທື່ອລະຂ້າງນະ ໂດຍໃຊ້ກ້ານຂ່າເນາະ ທາພິກຊ້າຍພິກຂວາ ເພາະວ່າບໍ່ເຮັດໄຟແຮງນະ ຂ້ອຍຂະໜາດອ່ອນສຸດເລີຍນີ້ຍັງໄໝ້ ໂອ້ຍ ຫາມເອີຍ ຕ້ອງໃຈເຢັນໆເນາະ ປີ້ງ ເຮົາຈະໄດ້ເຂົ້າປັ້ນແຊບໆເນາະ ທາໄຂ່ປາແດກ.